ມາ ມາທຸກຄົນ ຜູ້ສາວ ສາວກຸງເທບກຳລັງຍ່າງມາ. ວ້າວ ຫຸ່ນຮອຍເພິ່ນ ຈົນຈື່ບໍ່ໄດ້ ຈັກແມ່ນໃຜນີ້ນະ. ທຸກຄົນຈື່ໄດ້ບໍ່ນີ້? ເຈົ້າ ເຈົ້າຂຶ້ນໃໝ່ມາຮອບນີ້ ແທ້ນີ້ ອ້ວນສະໝູ ມາຫຍັງອັນນີ້ຫະ? ມາຫຼິ້ນມາຢ້ຽມມາຢາມແລ້ວ ຄິດຮອດເລີຍຊະ. ເອີຍ ມາແຕ່ກຸງເທບ. ເອີ ມາຮອບນີ້ຄືມາງາມແທ້ບັດນີ້ ໄປເຮັດຫຍັງມາ? ໂອ້ຍ ຢ່າເວົ້າແນວນັ້ນ ຄັນງາມກໍມີຜູ້ເອົາແຫຼະເນາະ. ເອົາດີບໍ່ຊະ? ທຸກຄົນເນາະ ກະຄືຄວາມໝາຍຄືເພິ່ນເຄີຍມາຫຼິ້ນມາຢ້ຽມມາຢາມເນາະ. ແມ່ນ ຊ່ວງເພິ່ນມາກະມ່ວນແປັບໜຶ່ງ ເພິ່ນມາຫຼິ້ນຫົວກະຫຍອກກັນມ່ວນຢູ່. ເພິ່ນເອົາໜໍ່ໄມ້ໃຫຍ່ມາຝາກເລີຍເນາະ ເອີຍ ເນາະ. ບໍ່ ຍາມນີ້ກໍຊິມີຢູ່ບໍ່? ມັນມີແຕ່ໜໍ່ໄມ້ແຫ້ງ. ຈັງຫວະ. ໂດຍ ໂດຍ. ຖືວ່າມື້ນີ້ກໍເປີດໃຈເປັນທາງການເນາະ ເອີຍ ເນາະ. ແມ່ນ ໂສດຄືເກົ່າ. ເປີດໃຈຮອບນີ້ໄດ້ໃສ ແບບອາຍຸຫັ້ນນະ ເອົາແບບແນ່ນອນຫັ້ນນະ. ເອົາແບບແນ່ນອນເອີຍ. ອໍ ໝາຍເຖິງຜູ້ບ່າວຫຼືຂ້ອຍ? ຜູ້ບ່າວ ຜູ້ບ່າວ ຜູ້ບ່າວຊິເຂົ້າມາຫັ້ນນະ. ຜູ້ບ່າວບໍ່ 40 ຂຶ້ນໄປຫາ 70. 40 ຫາ 70 ເນາະ. ແມ່ນ ຂ້ອຍຈັ່ງຄຸຍ. ແຕ່ເອື້ອຍນະ ຕອນໃດ ແຕ່ເອື້ອຍຕອນນີ້ນະ? ຂ້ອຍນະ ໂດຍ. ໂອ້ 36 ກັບ 37 ແລ້ວເນາະ ປານ 36 37 ເນາະ. ແມ່ນ. ຖ້າຊິເວົ້າ 40 ກໍໜ້າຕາຄື 40 ກໍແລ້ວແຕ່ເຂົາຊິຄິດ. ໂດຍ ໂດຍ ແລ້ວແຕ່ເນາະ ແລ້ວແຕ່ຜູ້ທີ່ວ່າເຫັນຄລິບນີ້ແລ້ວ ນັ້ນແຫຼະ ຄິດວ່າຢາກໂອ້ຢາກລົມເນາະ ກໍຍັງລົມໄດ້ຢູ່ເນາະ ອາຍຸ 40 ຂຶ້ນໄປເນາະ. ແມ່ນ. ໂດຍ. ຄັນເດັກນ້ອຍນະ ບອກຕົງໆໂລດ ຂ້ອຍບໍ່ຄຸຍ ຄັນຂ້ອຍມັກ ຂ້ອຍມັກຜູ້ເຖົ້ານະ. ໂດຍ ແມ່ນຢູ່ເນາະ ຄືເຮົາກໍອາຍຸຫຼາຍແລ້ວ ກໍຊິລົມເດັກນ້ອຍ ມັນກໍບໍ່ຄືເນາະ. ນັ້ນແຫຼະ. ບໍ່ຄື ເວົ້າເລື່ອງລົມອາຍຸຫຼາຍໆນີ້ ຜູ້ຊາຍອາຍຸຫຼາຍລົມເດັກນ້ອຍນີ້ ມັນກໍໄດ້ຢູ່ ແຕ່ຖ້າວ່າຜູ້ຍິງລົມເດັກນ້ອຍ ມັນບໍ່ຄືເນາະ. ແມ່ນ. ຈັກແລ້ວ ບໍ່ໄດ້ເຄີຍໄດ້ຜົວເດັກນ້ອຍຈັກເທື່ອ ໄດ້ກໍມີແຕ່ອາຍຸ 50 ກວ່າ ບໍ່ ປີ. ບໍ່ລອງ ບໍ່ລອງເບິ່ງບໍ່? ນັ້ນ ບໍ່ ເຫັນບອກພໍ່ຂອງເດັກນ້ອຍກໍ 54 55 ໜຸ່ມໄທກໍ 55 ຫັ້ນນະ. ໂອ້ ມີແຕ່ລຸ້ນປະມານນີ້ນະ ຊິເອົາ ນັ້ນແຫຼະ ເອື້ອຍລົມເນາະ. ທຸກຄົນເນາະ ຊິເປັນໜຸ່ມໄທ ໜຸ່ມລາວ ໜຸ່ມທາງໃດກໍເອີ້ນວ່າເພິ່ນກະຄຸຍໄດ້ເບິດທຸກຄົນເນາະ. ມີແຕ່ວ່າຖ້າຄຸຍແລ້ວເນາະ ລົມກັນໄປ ຢາກໃຫ້ມີຄວາມຊັດເຈນໃຫ້ກັນເນາະ. ຄືທີ່ຜ່ານມາເພິ່ນກະໄດ້ຄຸຍຢູ່ ແຕ່ກະມັນບໍ່ມີຄວາມຊັດເຈນນີ້ແຫຼະທຸກຄົນ. ຄຸຍກັນໄປຫຼິ້ນໆ ບັດເທື່ອນີ້ບໍ່ຈິງຈັງອີ່ຫຼີ ທາງນັ້ນຜູ້ວ່າຄຸຍຫົວມ່ວນໄປຊື່ໆເນາະ. ຄັນຊິເວົ້າກໍແບບນັ້ນແຫຼະ. ເຂົາບັດຄຸຍເພື່ອເລືອກເນາະ ເຮົາບັດຈິງຈັງບັດ ນັ້ນແຫຼະ. ຈິງຈັງແລະເຈັບ ຈິງໃຈກໍເຈັບ. ເອົາ ເອື້ອຍລານ້ອຍ ຖ້າສົມມຸດວ່າເພິ່ນເຫັນຄລິບນີ້ແລ້ວ ເພິ່ນທັກມາຫາໄດ້ຊະ ມາຂໍຄືນດີແບບນີ້ນະ? ໂອ້ ເພິ່ນທັກມາກໍຕອບຄືເກົ່າແຫຼະເນາະ. ຍັງ ສະແດງວ່າຍັງມັກລາວຢູ່ບໍ່ນີ້? ອ້າວ ເຈົ້າເຂົ້າໃຈບໍ່ວ່າຄົນມີໃຈ? ທີ່ອອກມາເປີດໃຈນີ້ຄືຈັ່ງໃດ? ເພິ່ນບໍ່ຕອບ ບໍ່ແຊັດ ບໍ່ຄຸຍນຳເອື້ອຍບໍ່ ຫຼືວ່າຈັ່ງໃດນີ້? ບໍ່ ຫຼັງຈາກນັ້ນກໍຈົບເລີຍໃດ໋. ໂອ້. ໂດຍ. ຄົນເນາະ ຄືຝ່າຍຊາຍນີ້ເປັນຄົນທີ່ບໍ່ຄຸຍຕໍ່ ບໍ່ສານຕໍ່ ຫຼືເປັນຄົນທີ່ງຽບໄປເນາະ ແມ່ນບໍ່? ແມ່ນ. ໂຍ ເພິ່ນມີຕົວເລືອກເນາະ ເພິ່ນກໍໄປຫາຄຸຍຜູ້ເອາະໆແອະໆພຸ້ນແຫຼະ. ໂດຍ ເຖົ້າຄືເຮົາກໍຢາກເອົາບໍ່? ກໍສະແດງວ່າເພິ່ນມັກຜູ້ສາວສ່ຳນ້ອຍເນາະ. ແມ່ນ. ກະຊ່າງ ເອົາງ່າຍ ຄິດວ່າບໍ່ແມ່ນເນື້ອຄູ່ເຮົາຫັ້ນແຫຼະ. ຄັນເນື້ອຄູ່ເຮົາຊິເຮັດແນວໃດແນວໃດ ມັນກໍແມ່ນຢູ່ນັ້ນແຫຼະເນາະ ຄັນເນື້ອຄູ່ເຮົານະ. ໂອ້ຍ ກໍຊິແມ່ນຂອງເຮົາກະເນາະ. ແນວໃດກໍເປັນຂອງເຮົາຄືເກົ່າຫັ້ນລະ. ໂດຍ. ແມ່ນຄວາມອ້າຍວ່າ. ແລ້ວຢູ່ເຮືອນກັບໃຜເອື້ອຍຊະມື້ນີ້? ຢູ່ຜູ້ດຽວເດ້. ເອົ້າ ພໍ່ແມ່ລູກຫຼານໄປໃສເບິດຊະ? ເຮືອນໃຜເຮືອນມັນ. ໂອ້ ພໍ່ແມ່ກໍເພິ່ນກໍຢູ່ເຮືອນເພິ່ນເອງເນາະ. ເພິ່ນເມືອເຮືອນເພິ່ນເອງແລ້ວບັດນີ້ເນາະ. ແມ່ນ. ລູກຂ້ອຍກໍບໍ່ໄດ້ຢູ່ ລູກຂ້ອຍໄປເຮັດງານຢູ່ກຸງເທບເບິດ. ຈັກຄົນກໍລູກເອື້ອຍນະ? ລູກຂ້ອຍສາມຄົນ. ສາມຄົນໄປທຳງານໝົດເລີຍບໍ່? ໄປທຳງານຢູ່ກຸງເທບສອງ. ໂອ້. ຜູ້ຍິງກັບຜູ້ຊາຍນະໄປເຮັດງານຢູ່ກຸງເທບ ແຕ່ວ່າລູກຫຼານນະໄປເຮັດງານຢູ່ວຽງຈັນ. ບໍ່ໄດ້ມີໄດ້ ເຮືອນກໍປິດປະຕູໄວ້. ຂ້ອຍກໍໄປຄືກັນເນາະ. ໂດຍ ຂ້ອຍກໍ ອັນນີ້ຄືວ່າມາຢ້ຽມບ້ານຊື່ໆ ມາຢ້ຽມເຮືອນຫັ້ນນະ. ໂດຍ ໂດຍ ໂດຍ. ກໍເລີຍວ່າໄດ້ໂອກາດ ກໍເລີຍມາເປີດໂຕຊະ. ລອງອີກເທື່ອໜຶ່ງເນາະ. ວ່າໂສດຄືເກົ່າ ລອງເປີດໂຕເປີດໃຈຊະ. ໂດຍ ໂດຍ ເປີດໃຫ້ໂອກາດໃຫ້ ເຈີຄົນຮັກບໍ່ແທ້. ເປີດໂອກາດໃຫ້ເຮົາໃໝ່ ແລ້ວກໍເປີດໂອກາດໃຫ້ຄົນທີ່ຢາກຄຸຍກັບເຮົາໃນຊ່ວງນັ້ນເນາະ. ມັນກໍມີຫຼາຍຢູ່ຄົນທີ່ຢາກຄຸຍກັບເອື້ອຍ ແຕ່ວ່າເອື້ອຍກໍຄືວ່າເນາະ ໝັ້ນໃຈໃນຄົນນັ້ນເນາະ. ນັ້ນແຫຼະ. ແມ່ນຄົນເນາະ ກໍດີຄືກັນ ການທີ່ເຮົາແບບວ່າໄດ້ໂອ້ລົມກັບໃຜແລ້ວ ເຮົາສະແດງຄວາມຈິງໃຈໃຫ້ເພິ່ນເນາະ ເຖິງເພິ່ນຈະບໍ່ຈິງໃຈກັບເຮົາກໍຢ່າ ແຕ່ເຮົາກໍມີຄວາມຊື່ສັດຕໍ່ເພິ່ນເນາະ. ຈິງໃຈຄຸຍກັບເພິ່ນຄົນດຽວ ກໍຄືລວມໆແລ້ວກໍຄືລູກນີ້ກໍຄືເພິ່ນກໍມີໜ້າທີ່ການງານມາແລ້ວເນາະ. ມີບໍ່ຄົນທີ່ສ້າງຄອບຄົວແລ້ວນີ້? ບໍ່ໄດ້ ໂສດເບິດຄູ່ຄົນ. ໂອ້ ແຕ່ວ່າເພິ່ນຫາເງິນເອງໃຊ້ເອງແລ້ວນີ້ເນາະ. ຫາເງິນເອງໃຊ້ເອງ. ໂອ້ ໂດຍໆ ກໍຖືວ່າດີແລ້ວທຸກຄົນເນາະ. ຖ້າຜູ້ໃດມາຢູ່ກໍບໍ່ຕ້ອງກຸ້ມໃຈ ບໍ່ຕ້ອງອຸກເນາະວ່າ ຕ້ອງຫາເງິນແບບຈັ່ງໃດ ຢ້ານໄດ້ຫາເງິນລ້ຽງລູກ. ແມ່ນ ບາງຄົນສ່ວນຫຼາຍຈະຄິດແບບນີ້ສ່ວນຫຼາຍເນາະ ກໍມີ ມີແຕ່ເຂົາຊິເອົາຜົວເອົາເມຍເບິດແລ້ວ ເຂົາກໍໄປຢູ່ເຮືອນໃຜເຮືອນມັນແລ້ວເນາະ. ຄັນວ່າລູກ ມາເຝົ້າຕິ ລູກເອົາຜົວເອົາເມຍນີ້ ເພິ່ນອອກເຮືອນເບິດບໍ່ ຫຼືວ່າແນວໃດນີ້? ຍັງບໍ່ໄດ້ຄິດຈຸດນີ້. ບໍ່ ສະແດງວ່າລູກຍັງບໍ່ທັນຄິດບໍ່? ເພາະວ່າເຂົາຍັງໂສດຢູ່ ເຂົາຍັງຫາເງິນຢູ່ຫັ້ນນະ. ເຂົາຍັງຕັ້ງໃຈຫາເງິນຢູ່. ຄືທາງລູກເພິ່ນກໍຍັງບໍ່ທັນພ້ອມເນາະ. ແມ່ນ. ໂດຍ ທຸກຄົນ ແຕ່ວ່າຄືເຮືອນນີ້ກະຈັ່ງໃດ ສົມບູນແລ້ວໝົດແລ້ວບໍ່ນີ້? ບໍ່ໄດ້. ຍັງ. ໂອ້ຍ ຍັງກັບປະໄວ້ແບບນີ້ແຫຼະ ຄືຍັງທາສີແລ້ວກະ ໂອ້ ຕີເພດານແລ້ວກະຕິດກະໂຫຼແຄ່ນັ້ນແລ້ວນະ. ຄັນເຄື່ອງເຮືອນເຄື່ອງຊານກໍຢາກໄດ້ກໍຊື້ມາໃຊ້ ແຕ່ວ່າຍັງບໍ່ໄດ້ຊື້ອີ່ຫຍັງລົງ. ໂດຍ ເພາະວ່າອີ່ຫຍັງເນາະ ຄັນຊື້ມາກໍມັນບໍ່ໄດ້ມີຜູ້ຢູ່ ມັນກໍເກົ່າແມ່ນບໍ່? ໜູນີ້ກໍເຮັດ ມັນບໍ່ໄດ້ມີຜູ້ຮັກສາ. ເອົາງ່າຍໆ ຄືຍັງບໍ່ທັນວ່າຊິມາຢູ່ເປັນຫຼັກເປັນແຫຼ່ງເລີຍເນາະ. ຄັນມາຢູ່ເປັນຫຼັກເປັນແຫຼ່ງພຸ້ນແລ້ວຈັ່ງຊື້. ຈົນຖ້າມີຜົວພຸ້ນບໍ່ ເອື້ອຍດານ້ອຍ ຈັ່ງຊິມາຢູ່ເປັນຫຼັກເປັນແຫຼ່ງ? ກໍຄິດວ່າຈົນຖ້າມີຜົວບໍ່ ຈັ່ງຊິຊື້ເຄື່ອງເຮືອນ. ໄດ້ຜົວບໍ່ໄດ້ ຈັ່ງຊິຊື້ເຄື່ອງເຮືອນນະໄດ໋. ຄັນບໍ່ໄດ້ຜົວບໍ່ໄດ້ຊື້. ຄັນບໍ່ມີຜົວເພິ່ນ ເຮົາຢູ່ສ່ຳເຮົາຈັ່ງໄດ້ຢູ່ເນາະ. ບໍ່ ຊິເອົາເງິນນຳຜົວ. ຫາເງິນນຳຜົວກ່ອນນີ້ນະ. ຢູ່ຊິໄດ້ມາເດີ ຊິເອົາເງິນນຳຊື້ເຄື່ອງເຮືອນ. ຍັງບໍ່ແລ້ວເດີເຮືອນນະເດີ ຖ້າເອົາເງິນນຳຜົວມາຊື້ເຄື່ອງເຮືອນ. ແຕ່ວ່າຄັນມາຢູ່ນີ້ ຢູ່ໄດ້ນອນໄດ້ແລ້ວເນາະ. ພຽງແຕ່ວ່າຕົບແຕ່ງໃຫ້ມັນງາມແມ່ນບໍ່ ໃຫ້ມັນສົມບູນເນາະ ວ່າງ່າຍກະ. ແມ່ນແຫຼະ. ມັນຍັງຂາດບາງສິ່ງບາງຢ່າງ ຕິດເພດານບໍ່ ຫຼືວ່າປູກະເບື້ອງບໍ່ນີ້ທຸກຄົນເນາະ ແລ້ວກໍທາສີ. ໂອ້ຍ ຜູ້ທຸກພວກເຮົາກໍຍັງມີເນາະ. ໄດ້ສ່ຳນີ້ກໍອັນນັ້ນແຫຼະເນາະ ກໍວ່າສາທຸ ກໍບໍ່ໄດ້ປະໝາດບຸນຄຸນໃຜ ບໍ່ໄດ້ດູຖູກໃຜຫັ້ນນະ. ໂດຍ ເຮົາສ່ຳນີ້ກໍຖືວ່າຫຼູຫຼາແລ້ວແມ່ນບໍ່? ແມ່ນ. ບໍ່ລວຍກໍຢ່າ ເຮົາກໍແບບມີກິນທຸກຢ່າງຫັ້ນນະ. ມີຢູ່ມີກິນ. ຢ່າງຫຍັງກໍໄດ້ກິນ ໄດ້ສ່ຳນີ້ກໍຖືວ່າໂອເຄແລ້ວໄດ໋. ແມ່ນໆ ໂອເຄແລ້ວສ່ຳນີ້. ຄົນອື່ນຈົນບໍ່ມີເງິນມີຊານຢູ່ ຢູ່ກະຕ໊ອບ ຢູ່ກະຕູບ ເຂົາກໍຍັງຢູ່ໄດ້ຫັ້ນນະເນາະ. ແມ່ນ. ແຮ່ງທຸກກວ່າເຮົາກໍມີແລ້ວວ່າ. ແມ່ນ. ອັນນີ້ບໍ່ແມ່ນວ່າເຮົາທຸກ ອັນນັ້ນເນາະ. ໂດຍ ແຕ່ເຮົາບໍ່ມີຄູ່ຄອງຊື່ໆ. ເຮົາຂາດແຕ່ຄູ່ ທຸກແຕ່ຄູ່ ວ່າງ່າຍກັນເນາະ. ເຮົາທຸກແຕ່ຄູ່ ເຮົາບໍ່ໄດ້ອັນນັ້ນ ແມ່ນ ທຸກວ່າບໍ່ມີບ່ອນຢູ່ ຫັ້ນນະ. ຖ້າມີຄູ່ມາຄືວ່າສົມບູນເລີຍເດ້ນີ້. ນັ້ນແຫຼະ. ເອື້ອຍດານ້ອຍ ຖ້າມີສາມີອີກລອບນີ້ນະ ຕ້ອງໄປຢູ່ນຳເພິ່ນບໍ່ນີ້? ບໍ່ໄດ້ເອົາ ສັກໄມ້ເທົາມາ. ຢ້ານໄປເຈີສັກໄມ້ເທົາພຸ້ນນີ້ເນາະ. ບໍ່ມີ. ເຄີຍລົງຢູ່ບໍ່ ສັກໄມ້ເທົາ? ສັກໄມ້ເທົາ ສັກໄມ້ເທົານະ ເຄີຍລົງແຕ່ຂາດຽວ. ລົງຈົນເຂົາຊິມາຫາວ່າຂ້ອຍຂາດຽວແລ້ວວ່າ ເອົ້າ. ບໍ່ ຂາດຽວກໍ ເວົ້າແທ້ນີ້. ເວົ້າແທ້ນີ້ແຫຼະ ແຕ່ວ່າ FC ບ່າວລາວນະ. ບໍ່ ໂອ້ ບ່າວລາວຕິດຕໍ່ໃຫ້ວ່າ ສາວລະນ້ອຍ ເອົາບໍ່ຜູ້ບ່າວວ່າ. ອັນມີແຕ່ເຈົ້າຫັ້ນແຫຼະໂສດ ວ່າຄົນອື່ນຄືຊິບໍ່ເປັນຕາລາວວ່າຫັ້ນນະ. ມັນເປັນເດັກນ້ອຍຫັ້ນນະ. ເຂົາພັດອາຍຸແກ່ແລ້ວຫັ້ນນະ. ລາວເປັນ ລປພ ແຕ່ໜຸ່ມນະກໍໜຸ່ມອຳນາດຈະເລີນ. ສູງໃຫຍ່ຫັ້ນແຫຼະ ແຕ່ວ່າລາວບໍ່ມີຂາ ລາວເປັນເບົາຫວານ ລາວຕັດຂາ. ໂອ້ ໂອ້ ຄັນຄຸຍຍາມໃດກໍລາວນັ່ງຢູ່ໝ່ອງເກົ່າ. ໂອ້ຍ ວ່າໂຕເອງວ່າຄືແປກໃຈແທ້ເດ້ວ່າ ນັ່ງຢູ່ໝ່ອງເກົ່າ ວ່ານັ່ງຢູ່ໝ່ອງເກົ່ານີ້ນະ ເນາະ ບໍ່ໄປທາງໃດຊິ ບໍ່ໄດ້ໄປທາງໃດນະ ເບິດນັ່ງກໍນອນຫັ້ນນະ ເຮັດແຕ່ຍ່າງບໍ່ໄດ້ເທົ່ານັ້ນແຫຼະ. ບັດຖາມຊັດເຈນ ພັດລາວບໍ່ມີຂາ ລາວຕັດຂາ. ແຕ່ເພິ່ນກໍບອກຄວາມຈິງເນາະ ເອີ ເນາະ ແຕ່ດຽວນີ້ກໍໃສ່ຂາທຽມແລ້ວລະວ່າ. ແລ້ວແຕ່ໃສ່ແລ້ວຄົນໄທເນາະ. ນັ້ນແຫຼະ ເຂົາມີທຸກຢ່າງຫັ້ນນະ. ແຕ່ຖາມວ່າລັງກຽດບໍ່? ບໍ່ໄດ້ລັງກຽດ ກໍຄຸຍກັນກັບເພິ່ນຢູ່ຫັ້ນນະ. ກໍຄຸຍກໍເວົ້າ ແບບເຟສລາຍຍັງອັນເກົ່າຢູ່ບໍ່ ເອື້ອຍດານ້ອຍ? ແມ່ນ ເຟສລາຍຂ້ອຍກໍຍັງຄືເກົ່າຢູ່. ອ່ະ ທຸກຄົນເນາະ ຄືວ່າໜຸ່ມໆເພິ່ນຂໍມາ ເຮົາກໍຊິໄດ້ເອົາໃຫ້ທຸກຄົນເນາະ ຢ້ານວ່າປ່ຽນແປງໃໝ່ ຢ້ານວ່າເນາະ. ບໍ່ ຍັງ ຄົນເກົ່າຢູ່ ຄືເກົ່າຫັ້ນລະ. ໂດຍ ດ່າຄືເກົ່າ ສຳລັບ ຫຼືວ່າຄົນເກົ່າເນາະ ຄົນທີ່ເຄີຍລົມເອື້ອຍດານ້ອຍແຫຼະ ກໍຢາກລົມອີກ ກໍລາຍເກົ່າເນາະ. ຈິງໃຈຢູ່ບໍ່ລະ? ຂໍແຕ່ຄົນຈິງໃຈແມ່ນບໍ່? ຢ້ານແຕ່ບໍ່ຈິງໃຈເທົ່ານັ້ນນະ ແມ່ນຄຸຍຫຼິ້ນຄຸຍຫົວຊື່ໆແຫຼະ. ບໍ່ໄດ້ເນາະ ເຮົາຄັນເຮົາບໍ່ຄຸຍກໍບໍ່ຮູ້ເດ້ວ່າ ການທີ່ຈະເບິ່ງອອກວ່າເພິ່ນຈິງໃຈຫຼືບໍ່ຈິງໃຈກັບເຮົາ ເບິ່ງແນວໃດເອື້ອຍ? ອ້າວ ເບິ່ງແນວໃດ? ກໍການທີ່ເຮົາຄຸຍກັນ ເຮົາໂອ້ເຮົາລົມກັນ ຈົນວ່າສົມຫວັງພຸ້ນແຫຼະ. ແຕ່ວ່າຄຸຍໄປຍິ່ງນານຍິ່ງວັນໄປ ພັດຍິ່ງບໍ່ມີຄວາມຊັດເຈນ ກໍຮູ້ແລ້ວວ່າເພິ່ນບໍ່ຈິງໃຈຫັ້ນນະ. ເຮົາກໍ ໂອ້ຍ ການທີ່ຄຸຍກັນແຕ່ລະວັນມັນກໍເບິ່ງອອກແລ້ວເນາະວ່າ ຄົນເຂົາມີໃຈໃຫ້ເຮົາແທ້ບໍ່ ຫຼືບໍ່ມີຫັ້ນນະ. ສະແດງເບິ່ງໃນການຄຸຍກັນແຕ່ລະມື້ເນາະ. ນັ້ນແຫຼະ. ໂອ້ ການທີ່ວ່າທັກມານີ້ ເຂົາບໍ່ຕອບເຮົາ ແຕ່ເຂົາມາຕອບທີຫຼັງ ມັນກໍຍັງມີຄວາມໝາຍຢູ່ເດ້ ເພາະວ່າເຂົາເຮັດງານແມ່ນບໍ່? ເຂົາບໍ່ໄດ້ນັ່ງເພື່ອມາຕອບໂທລະສັບເຈົ້າ. ໂດຍ ຄືເຮົານີ້ແຫຼະ ເວລາເຮົາເຮັດງານ ເວລາເຮົາບໍ່ໄດ້ຈັບໂທລະສັບ ຜູ້ໃດທັກເຂົ້າມາ ຫຼືຕອບ ເຮົາກໍຊິຈະບໍ່ໄດ້ຕອບຄືນ ຫຼືວ່າບໍ່ໄດ້ໂທກັບແມ່ນບໍ່? ເພາະວ່າເຮັດງານ. ໂດຍ ຫຼັງຈາກເສັດງານແລ້ວ ເຮົາໂທກັບເຮົາກໍໄດ້ຫັ້ນນະ. ແມ່ນໆ ອັນນີ້ຄືເຂົ້າໃຈເນາະ ເຂົ້າໃຈກັນ. ແຕ່ຖ້າວ່າທັກມາປຶບ ມາແຊັດໄປມື້ສອງມື້ສາມມື້ນີ້ ບໍ່ແມ່ນແລ້ວ. ສາມມື້ຈັ່ງຕອບນະ ມັນບໍ່ແນ່ນອນແລ້ວ. ບໍ່ແມ່ນແລ້ວເນາະ ຕົວນີ້ເນາະ. ຮອດມັນບໍ່ຊັດເຈນພຸ້ນແຫຼະ ເວົ້າຫຍັງກໍບໍ່ແນ່ນອນ. ຄັນວ່າດ້າມຊົ່ວໂມງບໍ່ ຫຼືວ່າດ້າມອັນນີ້ ກໍຄືຊິເຂົ້າໃຈຢູ່ຕົວນີ້ເນາະ ວ່າເພິ່ນອາດຈະຫຍຸ້ງງານບໍ່ ຫຼືອາດຕິດທຸລະສຳຄັນບໍ່ເນາະ. ງ່າຍໆ ຄືຄິດໃສ່ເຮົາເອງເລີຍເນາະ. ໂອ້ ເວລາເຮົາຫຍຸ້ງເຮົາກໍຕອບບໍ່ໄດ້ໂທລະສັບ. ຂະໜາດວ່າຕອນນັ້ນຊ່ວງດຳນາຫັ້ນເນາະ. ໂດຍ ເພິ່ນໂທມາຕະຫຼອດ 24 ຊົ່ວໂມງນະ ບໍ່ໄດ້ໃຫ້ວາງສາຍເລີຍເດ້. ຄັນເວລາເຮັດກັບເຂົ້າກັບນ້ຳ ເຮັດນູ້ນເຮັດນີ້ ກໍຈົນຕັ້ງໂທລະສັບໄປ. ໂອ້ ປານນັ້ນພຸ້ນ ກໍຄິດວ່າເພິ່ນຈິງໃຈກັບເຮົາອີ່ຫຼີຫັ້ນນະ. ຄຸຍກັນຕັ້ງແຕ່ດຳນາແລ້ວ ຈົນອັນນັ້ນຫັ້ນນະ ຈົນມາກ່ຽວເຂົ້າ ຊ່ວງກ່ຽວເຂົ້ານີ້ກໍດຳໃດ໋. ຖືວ່າຫຼາຍເດືອນ ເພິ່ນເປັນຄົນໃຫ້ມາຫັ້ນນະ. ກໍເວົ້າກັນຫຼາຍຢ່າງແຫຼະ ຊິໄປທຳບອກທຳບຸນສາລະພັດຫັ້ນແຫຼະ. ເອື້ອຍຫຼ້ານ້ອຍ ອັນແຕ່ວ່າໜຸ່ມເກົາຫຼີນະ ເພິ່ນໄດ້ມາໄທຢູ່ບໍ່? ຮູ້ຂ່າວເພິ່ນຢູ່ບໍ່ນີ້? ວ່າເພິ່ນມາໄທນະ? ເພິ່ນມາແລ້ວ ເພິ່ນມາຈາກເກົາຫຼີນະ ເພິ່ນມາແລ້ວ ເພິ່ນມາໄທແລ້ວ. ຂອງເພິ່ນເປັນຄົນໜຸ່ມອຸດອນນະ ເພິ່ນມາເພິ່ນໄລຟ໌ສົດໄດ້ມື້ນະ ເພາະວ່າເປັນເພື່ອນກັນຢູ່ທາງໂທລະສັບນະ. ເພິ່ນກໍໄລຟ໌ສົດ ແຕ່ວ່າເພິ່ນກໍບໍ່ໄດ້ທັກຫາເຮົາດອກ ແນວແບບວ່າເພິ່ນຖອນໃຈແຫຼະນະ ເວົ້າງ່າຍໆ. ແສດງວ່າເພິ່ນກໍບໍ່ໄດ້ຕັ້ງໃຈຊິມາຫາມາຢ້ຽມຢາມເຮົາເນາະ. ຄັນເພິ່ນມາເພິ່ນກໍບໍ່ໄດ້ມາຫາເຮົາ ມາຢ້ຽມມາຢາມເຮົາ ເພິ່ນກໍໄປຢ້ຽມຢາມຄົນທີ່ເພິ່ນ ຢາກມາຫາ ຝາກຈິດຝາກໃຈ ຫຼືວ່າຢາກມາຫາຄົນທີ່ເພິ່ນຮັກ ເວົ້າງ່າຍໆ. ກໍຢ່າດອກ ເຮົາບໍ່ຮັກກໍຍັງດີ ຍັງດີຍ້ອນຫຍັງ ທີ່ຜ່ານມາເຂົາກໍໃຫ້ຄວາມຮັກ ວ່າເຂົາກັບມາເຂົາໃຫ້ຜູ້ອື່ນກໍບໍ່ຜິດເດ້ເນາະ. ກໍຊ່າງເຂົາເນາະ. ເອີ ກໍຊ່າງເຂົາ ແລ້ວເຂົາບໍ່ຈິງໃຈ. ເຮັດຫຍັງບໍ່ໄດ້ເຮົາກໍໄດ້. ເຮົາເຮັດຫຍັງບໍ່ໄດ້ເດ້. ເຮົາຊິໄປອັນເອົາເຊືອກຜູກໄວ້ຄືຄວາຍນີ້ ແລ້ວກໍຈູງມາບໍ່? ເອົານັ້ນບໍ່? ເອົາແບບນັ້ນບໍ່? ຕ້ອງລັດແໜ້ນໆເນາະ ໄປໃສບໍ່ໄດ້. ຫຼືວ່າບໍ່ໄດ້ເລກ ຕ້ອງເອົາໂດຍກົນ ບໍ່ໄດ້ມົນ ເອົາໂດຍ ເອົາ ສົມມຸດວ່າເພິ່ນເຫັນຄລິບນີ້ແລ້ວເພິ່ນຢາກມາຫຼິ້ນນຳໄດ້ເສີຍແລ້ວເນາະ. ຈັບຜູກໄວ້ແລ້ວມາ. ແນວນີ້ແລ້ວເພິ່ນຊິບໍ່ກ້າມາເລີຍເນາະ. ຖ້າເພິ່ນຊິມາບອກຂ້ອຍເດີ ຂ້ອຍຊິຊື້ເຊືອກຄວາຍໄວ້. ເອົາເຊືອກຂາວໃຫຍ່ໆເດີ. ເອີ ຜູກຕິດກັບເສົານັ້ນແຫຼະ. ຜູກຕິດເສົາເຮືອນນີ້ແຫຼະ. ບໍ່ໃຫ້ ບໍ່ຕ້ອງກັບເກົາຫຼີເນາະ. ເອີ ແນວໃດກໍເປັນຂອງຂ້ອຍ. ແຕ່ກໍຊິຕ້ອນຮັບເພິ່ນຢູ່ບໍ່ນີ້ ຖ້າມານີ້? ໂອ້ຍ ກໍຕ້ອນຮັບຄືເກົ່າແລ້ວເນາະ ຄົນເຄີຍຮັກ. ຍັງດີນະ ມັນກໍມີກຳລັງໃຈອີກຢ່າງໜຶ່ງຂຶ້ນມາ. ຢ້ານວ່າ ເຂົາໄດ້ລືມເຮົາ ບໍ່ແມ່ນເຮົາລືມເຂົາໄດ໋. ເຮົານີ້ຈິງໃຈກັບເຂົາ ແຕ່ເຂົາບໍ່ຈິງໃຈ. ນັ້ນແຫຼະເນາະ ເຂົາເວົ້າວ່າຈິງໃຈໄດ້ເຈັບ ໄດ້ເຟສໃໝ່ໄດ້ບາດນີ້. ບໍ່ມີໃຜກ້າເຂົ້າມາຫາຂ້ອຍດອກ. ໂດຍ ຊິໄປທາງໃດຢູ່ບໍ່ມື້ນີ້ນະ ເອື້ອຍດາວນ້ອຍ? ບໍ່ໄດ້ ນັກທຳຄວາມສະອາດເນາະ. ຄວາມສະອາດບ້ານບໍ່? ໂອ້ຍ ໂດຍ ທຸກຄົນມາ ເຮົາກໍຊິມາລຸ້ນນຳກັນເດີທຸກຄົນ ຮອບນີ້ວ່າເອື້ອຍດາວນ້ອຍຊິພົບຮັກພົບລັກທາງໃດທຸກຄົນເນາະ. ກະທີ່ຜ່ານມາເປີດໃຈກະວ່າບໍ່ມີກະມີຢູ່ ແຕ່ວ່າເຈີແຕ່ວ່າຄົນທີ່ຄຸຍເລ່ນໆ ຄຸຍແບບວ່າເພິ່ນບໍ່ຈິງຈັງເນາະ. ແຕ່ວ່າທາງເອື້ອຍດາວນ້ອຍນີ້ຄືເພິ່ນຟັນທົງວ່າເພິ່ນຈິງຈັງຢາກສ້າງຄອບຄົວແທ້ທຸກຄົນເນາະ. ກໍມີແຕ່ວ່າຕອນນີ້ກໍຢາກໃຫ້ແບບໃດ ຄົນທີ່ເບິ່ງຄລິບ ຫຼືວ່າຄົນທີ່ຢາກໂອ້ລົມກັບເອື້ອຍດາວນ້ອຍນີ້ ກໍຢາກໃຫ້ມີແຕ່ຄວາມຈິງໃຈເນາະ. ຖ້າເກີດວ່າ ຈັ່ງໃດ ຢາກລົມເນາະ ຢາກລົມເປັນໝູ່ເປັນຄູ່ ກໍໃຫ້ແຈ້ງແຕ່ຕົ້ນເນາະ ບໍ່ຕ້ອງແບບວ່າໃຫ້ຄວາມຫວັງວ່າ ຂ້ອຍມັກເຈົ້າຊັ້ນຈັ່ງຊີ້ ນີ້ບໍ່ແມ່ນທຸກຄົນເນາະ. ຄືທາງເອື້ອຍດາວນ້ອຍເພິ່ນກໍເປັນຄວາມຈິງໃຈ ກໍຢາກໃຫ້ມີຄວາມຈິງໃຈໃຫ້ກັນຫັ້ນແຫຼະທຸກຄົນເອີຍເນາະ. ກໍຢາກໃຫ້ເພິ່ນສົມຫວັງແຫຼະທຸກຄົນ ເວົ້າງ່າຍໆ ກໍເປັນໜຸ່ມໄທໜຸ່ມລາວກໍດີຄືກັນທຸກຄົນເນາະ. ທາງໃດກໍ ຖ້າສົມຫວັງຊິແຈ້ງໃຫ້ FC ຮູ້ຢູ່ບໍ່ນີ້ ເອື້ອຍດາວນ້ອຍ? ດີແລ້ວໂສດ ຫາເຈົ້າຈັ່ງໄດ້ມາເລື້ອຍໆ. ມັນຖາມວ່າໄດ້ມາເລື້ອຍບໍ່? ມີຄູ່ກໍມາໄດ້ ວ່າມີຄູ່ບໍ່ໃຫ້ນ້ອງນຸ່ງມາ ມີຄູ່ກໍມາຄືເກົ່າ. ມັນຊິດີກວ່າເນາະ ມັນຊິມີແບບອັນກວ່າໃດ໋ ມາ ບໍ່ ຄັນມີຄູ່ນະ ຂ້ອຍຊິເປີດໂຕອອກໄປໂລດ. ຂ້ອຍຊິເອົາຂຶ້ນອັນໜ້າເຟສຂ້ອຍໂລດ. ຂ້ອຍຊິເອົາຂຶ້ນໜ້າເຟສໜ້າລາຍ ຄືເຮົາສະຫຼະສິດບໍ່ໃຫ້ໃຜຄຸຍເລີຍເນາະ. ພ້ອມຊັດເຈນເລີຍເນາະ. ແມ່ນ ແນ່ນອນ. ອັນນີ້ຫັ້ນກໍເຫັນຢູ່ເດ້ ເຮົາອັນ ຄັນເວົ້າເຟສກະຢືນຄູ່ກັບລູກຊາຍ ມີໄດ໋ FC ອັນໄທທັກເຂົ້າມາ ເຂົ້າໃຈຜິດບໍ່? ເອີ ແຟນເຫລອ ຄົນນີ້ນະ ທີ່ຢືນຂ້າງໆນະ ປ້າ ເອົາຕາໄດ້ເວົ້າອອກແຕ່ ຄົນລະລຸ້ນເລີຍ. ເອີ ລູກອາຍຸ 18 ປີເນາະ ແມ່ຕັ້ງ 30 ກວ່າ ວ່າແຟນເທີເຫລອ. ບາງທີເພິ່ນຄິດວ່າອາດຈະເປັນແຟນລຸ້ນເນາະ. ກໍບອກວ່າໄມ່ໃຊ່ຄ່ະ ລູກຊາຍ ວ່ານີ້ແຫຼະ. ບັດເຂົ້າໄປໃນລາຍ ອັນເພື່ອນເທີເຫລອ ປ້າ ໂຕເພື່ອນບໍ່ ລູກສາວ. ກັບກັນອີກບໍ່ ມື້ນີ້ບໍ່ ເປັນຜູ້ຍິງ ມັນກັບກັນເດ້. ບໍ່ເຈີລູກສາວວ່າເປັນຜູ້ບ່າວເດ້ ບັດເຈີລູກສາວວ່າເພື່ອນ. ໃນໜ້າເຟສຂ້ອຍນະ ຂ້ອຍຊິເອົາຮູບຄູ່ກັບລູກຊາຍ ຕອນຂ້ອຍລົງໄປສົ່ງລູກຊາຍຢູ່ກຸງເທບຫັ້ນເດ້. ແຕ່ວ່າຖ້າໜ້າລາຍແຫຼະ ອັນ ໜ້າປົກຂອງລາຍ ແລ້ວຂ້ອຍຊິເອົາລູກສາວ ເພາະວ່າຂ້ອຍໄປຢ້ຽມລູກສາວພ້ອມເດ້. ເພາະນັ້ນຂ້ອຍຂີ່ລົດໄຟຟ້າໄປ. ໂດຍ ໂດຍ. ມັນບໍ່ໄດ້ຍາກໄດ໋ ໄປປະເທດໄທ BTS ເດ້ ກໍ 40 50 ບາດນັ້ນ ຄັນນັ່ງແທັກຊີພັດເປັນ 500-600 ຫັ້ນນະ. ເພາະວ່າລົດຕິດ. ໂດຍ. ຖ້ານັ່ງລົດເມກໍ 20 ບາດ ໄປສຸດສາຍ. ຄ່າລົດນີ້ຖືວ່າບໍ່ແພງເນາະ ຖ້າເຮົາ ບໍ່ແພງ ຮູ້ຈັກໄປເປັນເນາະ. ຂ້ອຍໄປຫາລູກສາວຂ້ອຍກໍ ຄັນບໍ່ຢາກນັ່ງລົດເມກໍ BTS ນະ. ລົດເມພັດມັນລາຄາຖືກ ມັນກໍຄົນອາດຈະເຕັມຫັ້ນນະ. ກໍມັນຊ້າແດ່ບໍ່? ມັນຊ້າໄດ໋ ລົດຕິດ. ແມ່ນແຫຼະ. ມັນໄປຕາມຖະໜົນ ແຕ່ວ່າ BTS ວ່າມັນໄຕ່ຢູ່ຂ້າງບົນພຸ້ນເດ້ ເນາະ ສັດຈວດຈວດໄປໂລດ. ເອີ້ນວ່າທາງດ່ວນແມ່ນບໍ່? ແມ່ນບໍ່? ແມ່ນ. ໂດຍ. ມັນກວ້າງອີກແລ້ວທາງດ່ວນ. ສັດໂອກໄວ້ເລີຍແມ່ນບໍ່? ໂອ້ຍ ມັນບໍ່ໄດ້ຍາກໄດ໋ ມັນບໍ່ໄດ້ມີອີ່ຫຍັງຕັນເດ້ຊະ. ມັນສູງກວ່າສາຍໄຟອີກ. ເນາະ. ສ່ຳນັ່ງເຄື່ອງບິນພຸ້ນແຫຼະ ເນາະ ເອື້ອຍນ້ອຍ. ໂດຍ ທຸກຄົນເນາະ ກໍຄືມາພັກຜ່ອນມື້ສອງມື້ເນາະ. ມາດາມມື້ສອງມື້ຊື່ໆ. ມາທຳຄວາມສະອາດບ້ານບໍ່? ດົນລະບໍ່ໄດ້ມາເນາະ. ແມ່ນ ນີ້ເກືອບຈະເຂົ້າ 2 ເດືອນເລີຍ ແຕ່ໄປສົ່ງລູກຊາຍ. ໄປສົ່ງລູກຊາຍກໍວັນທີ 5 ຕັ້ງແຕ່ເດືອນທີ່ແລ້ວເນາະ. ເມື່ອກີ້ນີ້ກໍໄດ້ເດືອນໜຶ່ງແລ້ວ ອັນນີ້ກໍ ຢ້ານວ່າຊິຢູ່ຫຼິ້ນປີໃໝ່ ຢູ່ເຂົ້າດາວຢູ່ພີ້ເລີຍ. ບໍ່ ຊິໄປຫາຜົວໄທ. ບໍ່ມີຄູ່ເນາະ ເຂົ້າດາວກໍບໍ່ມ່ວນເນາະ. ໄປຫາຢູ່ໄທ ຕຽມຕ້ອນຮັບເດີບ່າວໄທ. ກໍຄືເກົ່າຫັ້ນແຫຼະ ມາລັດເດີ. ມາລັດເອົາແດ່ ມາລັດເອົາໄປຢູ່ນຳແດ່ທຸກຄົນ. ເອົາແລ້ວບໍ່ຮັບຄືນເດີ ເອົາໄປຢູ່ເລີຍໄດ໋ເນາະ. ອ້າວ ກໍບັດຕອນບໍ່ເອົາກໍສົ່ງຄ່າລົດແລ້ວ. ເຫັນບອກເຂົາລົງໃນເຟສ ເຂົາລົງໃນກຸ່ມນະວ່າ ໂສດຄ່ະ ຫາເມຍລາວຄ່ະ ແຕ່ຖ້າຢູ່ໄມ່ໄດ້ຈະສົ່ງຄ່າລົດວ່າ. ບໍ່ ແບບນັ້ນແຫຼະ. ຂ້ອຍກໍຊິລົງແບບນັ້ນເດີບາດນີ້. ມັນກໍຊັດເຈນ ມັນກໍດີຢູ່ຢ່າງໃດເນາະ. ເພິ່ນກໍຊັດເຈນຢູ່ ເນາະ ມັນກໍດີຢູ່ ມັນກໍຊັດເຈນແບບນັ້ນນະ. ຂ້ອຍກໍຊິລົງເຟສຄືກັນ ຂ້ອຍກໍຊິວ່າໂສດເດີວ່າ ອັນມາແລ້ວນັ້ນ ຖ້າຢູ່ບໍ່ໄດ້ຊິສົ່ງຄ່າລົດ. ເອົາສູດນີ້ເລີຍບໍ່? ເອົາສູດນີ້ເນາະ ມັນຈັ່ງຊິໄດ້ຜົວນຳເກົ່າຫັ້ນນະ. ຕ້ອງລອງທຸກສູດເນາະ ເພື່ອຊິໄດ້ ຕ້ອງຫາເຮັດທຸກວິທີທາງ. ແຮງເວົ້າແຮງຍາວເນາະ ເອື້ອຍນ້ອຍເນາະ. ໂດ ມາເອື້ອຍນ້ອຍ ບັດນີ້ບໍ່ມີຄຽດທຸກຄົນເນາະ ມີແຕ່ຊິເຖົ້າລົງ ເພາະວ່າຫົວເລື່ອຍເດນີ້. ຫ່ຽວເບິດ. ຫ່ຽວ ຫົວລາຍເຮັດໜ້າຫ່ຽວບໍ່ ເຂົາວ່າ. ຫົວລາຍກໍຫ່ຽວ. ຕັ້ງແຕ່ມານີ້ບໍ່ໄດ້ຢຸດສຽງຫົວເລີຍທຸກຄົນເນາະ. ໂອ້ ຖ້າບໍ່ໄດ້ຢູ່ ໄດ້ເອື້ອຍນ້ອຍໄປຢູ່ນຳ ຖືວ່າບໍ່ຄຽດທຸກຄົນເນາະ. ເພາະວ່າເອື້ອຍເປັນຄົນເຮຮາ ເວົ້າຫົວມ່ວນນະທຸກຄົນ ຄືເຫັນນີ້ແຫຼະເນາະ. ກໍມີແຕ່ວ່າເນາະ ປິດທ້າຍນີ້ເຮົາກໍມີແຕ່ຢາກໃຫ້ເອື້ອຍເພິ່ນສົມຮັກສົມຫວັງຫັ້ນແຫຼະທຸກຄົນເນາະ. ກໍມາຮອບໜ້າກໍຢາກໃຫ້ມີຜູ້ນັ່ງຂ້າງໆ ບັດນີ້. ວ້າວ ນັ່ງຜູ້ດຽວມັນເປົ່າປ່ຽວ ນັ່ງຜູ້ດຽວເລີຍເນາະ. ຈັ່ງໃດກໍແລ້ວແຕ່ ອັນນັ້ນເອງເນາະ ວ່າໃດກໍ ໂອ້ຍ ເວົ້າບໍ່ອອກເລີຍກໍໄດ້. ເວົ້າຫຼາຍພຸ້ນແຫຼະ ຈົນບໍ່ມີຮອດແນວເວົ້າ. ມີແຕ່ວ່າເຮົາກໍຊິໄດ້ຂໍຈົບຄລິບແລ້ວກັບກ່ອນເດີທຸກຄົນບັດນີ້. ເພາະວ່າມື້ນີ້ກໍມາຢ້ຽມມາຢາມເອື້ອຍເພິ່ນ ມາແຕ່ກຸງເທບ ຫຼືມາແຕ່ໄທເນາະ ມາທຳງານພຸ້ນແຫຼະ ກໍມາຕັ້ງໜ້າແບບມາຫາຄູ່ໃຫ້ເອື້ອຍມານຳອີກ. ກໍຝາກໜຸ່ມໆເນາະ ຊິເປັນໜຸ່ມໄທ ໜຸ່ມລາວ ໜຸ່ມທາງໃດກໍທັກທາຍເຂົ້າມາໄດ້ທຸກຄົນເນາະ. ລອງຄຸຍກັນເບິ່ງ ເອື້ອຍເພິ່ນນີ້ໂສດແທ້ແນ່ນອນ 100% ເນາະ. ໂດຍ. ໂດຍ ເຮົາກໍຊິໄດ້ຂໍຈົບຄລິບກັບກ່ອນເອື້ອຍບັດນີ້ເດີ. ໂດຍ ສະບາຍດີ ສະບາຍດີເອື້ອຍເດີ.